ເຕືອນໄພ ໃຜກໍຕາມທີ່ວ່າໂທມາແຈ້ງເຮົາວ່າຖືກລາງວັນຈັ່ງຊັ້ນຈັ່ງຊີ້ເນາະ, ບໍ່ວ່າຈະເປັນຖືກລາງວັນການບິນລາວ ຫຼືວ່າຖືກລາງວັນຈາກທະນາຄານຈັ່ງຊັ້ນຈັ່ງຊີ້ນະ, ນັ້ນຄືມິດສາຊີບເດີທຸກຄົນ. ພວກເຮົາຕ້ອງມີສະຕິລະວັງໂຕໃຫ້ດີເນຍ. ຂ້າພະເຈົ້າກໍຫາກະຖືກໃໝ່ໆໝາດໆເນາະ ທີ່ຄົນໂທມາວ່າແຈ້ງວ່າເຈົ້າຖືກການບິນລາວ ຕາມຄລິບນີ້. ລາງວັນນີ້ຈະເປັນລາງວັນ 1 ປີ ຍອດແສນທຸລະກິດໄປກັບຕ່າງປະເທດເກົາຫຼີໃຕ້ເຈົ້າ. ຖ້າລູກຄ້າບໍ່ມີແຜນໄປຕ່າງປະເທດ ແມ່ນສາມາດຮັບເງິນຈຳນວນ 5 ລ້ານກີບໄດ້ເດີ. ໂດຍ ຖ້າຂໍຮັບແລ້ວເຮົາຕ້ອງເຮັດຈັ່ງໃດ? ໂດຍ ວ່າລູກຄ້າເປັນຄົນຢູ່ແຂວງໃດເນາະ? ຢູ່ນະຄອນຫຼວງນີ້. ແລະຜູ້ໃດໄດ້ເບິ່ງຄລິບນີ້ເນາະ ແຊໄປ ແຊໄປໃຫ້ພີ່ໃຫ້ນ້ອງເນາະ ເພື່ອປ້ອງກັນໃຫ້ເພິ່ນໄດ້ຮູ້ວ່ານີ້ຄືມິດສາຊີບທີ່ໂທມາຕົວະຍົວະຫຼອກລວງເຮົາເນາະ ເພື່ອຈະໃຫ້ເຮົາຈ່າຍຄ່າກ່ອນທີ່ຈະໄປເອົາເງິນນຳເຂົາເນາະ ວ່າເຮົາຖືກລາງວັນ ເຈົ້າຕ້ອງເສຍຄ່ານັ້ນຄ່ານີ້ກ່ອນຈຶ່ງຖືກລາງວັນ. ອັນນັ້ນຄືມິດສາຊີບເນາະທຸກຄົນ. ດຽວເຮົາໄປລອງຟັງຄລິບນີ້ນຳກັນເລີຍເດີ. ລາງວັນນີ້ຈະເປັນລາງວັນ 1 ປີ ຍອດແສນທຸລະກິດໄປກັບຕ່າງປະເທດເກົາຫຼີໃຕ້ເຈົ້າ. ຖ້າລູກຄ້າບໍ່ມີແຜນໄປຕ່າງປະເທດ ແມ່ນສາມາດຮັບເງິນຈຳນວນ 5 ລ້ານກີບໄດ້ເດີ. ໂດຍ ຖ້າຂໍຮັບແລ້ວເຮົາຕ້ອງເຮັດຈັ່ງໃດ? ໂດຍ ວ່າລູກຄ້າເປັນຄົນຢູ່ແຂວງໃດເນາະ? ຢູ່ນະຄອນຫຼວງນີ້ເຈົ້າ. ເອີຍ ມີແຕ່ລູກຄ້າມາລົງທະບຽນເພື່ອຢືນຢັນຕົວຕົນ ຮັບລາງວັນດ້ວຍຕົນເອງເລີຍເດີ ຢູ່ສະໜາມບິນສະຂາ ນະຄອນຫຼວງພະບາງເດີ. ບໍ່ຊາບວ່າລູກຄ້າສະດວກມາບໍ່? ໂອ້ ຫຼວງພະບາງບໍ? ອັນນີ້ເຮົາບໍ່ສະດວກນະເຈົ້າ ບໍ່ສະດວກນະ. ຕ້ອງເຮັດຈັ່ງໃດ? ໂດຍ ຖ້າລູກຄ້າບໍ່ສະດວກມາແທ້ໆ ແມ່ນລູກຄ້າສາມາດຕິດຕໍ່ໄປຫາພະນັກງານຂອງເຮົາທາງວັອດແອັບກໍໄດ້ເດີເຈົ້າ ແລ້ວເພິ່ນຈະແນະນຳລາຍລະອຽດການລົງທະບຽນໃຫ້ລູກຄ້າເດີ. ມີແຕ່ລູກຄ້າແຈ້ງວິທີລົງທະບຽນ ມີແຕ່ລູກຄ້າແຈ້ງເບີໂທ ບັດປະຈຳໂຕ ຫຼືວ່າປຶ້ມສຳມະໂນຄົວຂອງລູກຄ້າໃຫ້ເພິ່ນເດີ ໃຫ້ເພິ່ນກໍໄດ້ເດີ. ເຈົ້າ ຕິດຕໍ່ວັອດແອັບເບີໃດ? ໂດຍ ລົບກວນລູກຄ້າກົດເບີວັອດແອັບພະນັກງານທາງເຮົາໄວ້ເດີ ດຽວເຮົາຈະໃຫ້ລູກຄ້າເດີ. ໂດຍ ເບີວັອດແອັບເບີໃດເຈົ້າ? ໂດຍ ຊື່ເດ ຊື່ ເຮົາຈະຢ້ຳຄືນໃຫ້ລູກ ໂດຍ ເຮົາຈະຢ້ຳຄືນໃຫ້ລູກຄ້າເດີ. ເຈົ້າ ໃຫ້ລູກຄ້າຕິດຕໍ່ຫາເພິ່ນພາຍໃນມື້ນີ້ເລີຍເດີ ເພື່ອລົງທະບຽນເພື່ອຢືນຢັນຕົວຕົນຮັບລາງວັນພາຍໃນມື້ນີ້ເລີຍເດີ. ເຈົ້າ ຖ້າລູກຄ້າບໍ່ລົງທະບຽນເພື່ອຢືນຢັນຕົວຕົນຮັບລາງວັນພາຍໃນມື້ນີ້ ແມ່ນລູກຄ້າຈະສະຫຼະສິດການຮັບລາງວັນເດີເຈົ້າ. ໂດຍ ຕິດຕໍ່ມື້ນີ້ເນາະ. ໂດຍ ໃຫ້ລູກຄ້າ ແຕ່ອັນເບີຜູ້ນີ້ຫັ້ນ ໃຫ້ລູກຄ້າຕິດຕໍ່ ລາວຊື່ຫຍັງນີ້? ເຮົາຊິເຊບຊື່ ແລ້ວເຮົາຊິຕິດຕໍ່ໄປຫາລາວ ໃຫ້ຕິດຕໍ່ ຮະ? ວ່າໃຫ້ຕິດຕໍ່ໄປ ວ່າຈັ່ງໃດ? ຊື່ລາວຫັ້ນອອກຊື່ຫຍັງ? ຊື່ນ້ຳທິບ ຊື່ນ້ຳທິບເດີເຈົ້າ. ຊື່ນ້ຳທິບເນາະ ເຈົ້າ. ລາວວ່າຕິດຕໍ່ໄປວ່າເຮົາເປັນຜູ້ ພະນັກງານຜູ້ຍິງເດີ. ໂອ້ ເຈົ້າ ວ່າເຮົາເປັນຜູ້ໂຊກດີແມ່ນບໍ່? ໂດຍ ແມ່ນແລ້ວເຈົ້າ ໃຫ້ລູກຄ້າຕິດຕໍ່ໄປຫາເພິ່ນ ແລ້ວບອກເພິ່ນວ່າ ອັນນັ້ນ ມີພະນັກງານທາງເຮົາໄດ້ແຈ້ງໃຫ້ລູກຄ້າເດີ ວ່າລູກຄ້າເປັນຜູ້ໂຊກດີເດີເຈົ້າ ໄດ້ຮັບລາງວັນຈາກສາຍການບິນລາວເດີ ແລ້ວລູກຄ້າສາມາດລົງທະບຽນນຳເພິ່ນໄດ້ເລີຍເດີ ມີແຕ່ລູກຄ້າແຈ້ງເບີໂທ ບັດປະຈຳໂຕ ຫຼືວ່າປຶ້ມສຳມະໂນຄົວຂອງລູກຄ້າໃຫ້ເພິ່ນເດີ. ເຈົ້າ ເຈົ້າ. ຫຼັງຈາກນັ້ນລູກຄ້າລົງທະບຽນ ຫຼັງຈາກນັ້ນລູກຄ້າລົງທະບຽນສຳເລັດແລ້ວ ລູກຄ້າຈະເລືອກເປັນປີ້ຍົນ ຫຼືວ່າເງິນນັ້ນ ເພິ່ນກໍຈະແຈ້ງໃຫ້ລູກຄ້າເລີຍເດີ. ເຈົ້າ ເຈົ້າ. ໂດຍ ຂອບໃຈຫຼາຍໆເດີ. ເຈົ້າ ຂອບໃຈ. ກັນແຕກຂອງໄອໂຟນທຸກລຸ້ນສາມາດຕິດເອງໄດ້ງ່າຍໆ ເພາະມີບລັອກໃສ່ທຸກໆກ່ອງ ແລະ ເຮົາສາມາດຕິດເອງງ່າຍໆ. ແລ້ວລຸ້ນນີ້ກໍຍັງເປັນລຸ້ນຕິດເຕັມຈໍ ມີແບບກັນໃສ ແລະ ກັນເສືອກໄດ້ອີກ. ສຳລັບໃຜທີ່ຢາກໄດ້ກັນແຕກໄອໂຟນ ມີທັງໄອໂຟນ X ຂຶ້ນໄປຫາໄອໂຟນ 16 ດ່ວນ, ຕອນນີ້ມີໂປຣໂມຊັນ 1 ແຖມ 1. ສົນໃຈຂໍ້ມູນຕິດຕໍ່ໃຕ້ຄອມເມັນ.